ສະຫວັດດີຄັບ ສະຫວັດດີຄັບຜົມ. ຕອນນີ້ຜົມຢູ່ປະເທດໄທເດີຄັບເດີ. ຜົມມາພາອອໂຕ້ມາຫາໝໍຄັບ ຢູ່ອຳເພີເຂມມະລາດເນາະ ຈັງຫວັດອຳນາດຈະເລີນຄັບຜົມ. ສະຫວັດດີຄັບ. ມື້ນີ້ກໍເປັນມື້ວັນທີ 26 ເນາະ 26 ຕຸລາ 2568 ກໍຄືຕົງກັບວັນອາທິດເນາະ ມື້ນີ້ເນາະ. ຕອນເຊົ້າເນາະ ປະມານ 9 ໂມງເຊົ້າ ຜົມຍັງບໍ່ທັນໄດ້ກິນເຂົ້າເຊົ້າເລີຍຄັບ. ເອົາ ມາໄທແລ້ວ ຂໍອະນຸຍາດເວົ້າໄທເດີຄັບເດີ ຄັບຜົມ. ກັບທັກທາຍສະບາຍດີເບິດທຸກໝ່ອງທຸກບ່ອນເນາະ ພີ່ນ້ອງເນາະ. ນີ້ຄັບ ຄລີນິກທີ່ຜົມພາອອໂຕ້ມາຄັບ ເພິ່ນເປີດທຳການນີ້ຄັບ ທຸກວັນເລີຍຄັບຜົມ ຈັນ ເສົາ ເຖິງເສົາເນາະ ເວລາ 7 ໂມງເຊົ້າຫາ 18 ນາລິກາ 6 ໂມງແລງເນາະພີ່ນ້ອງ. ຖ້າເປັນວັນອາທິດກະເປີດ 7 ໂມງເຊົ້າຫາ 12 ໂມງເນາະ ເພິ່ນຊິປິດ. ງຽບສະຫງົບດີພີ່ນ້ອງ. ອາກາດກໍເຢັນດີເດ້ພີ່ນ້ອງເອີຍ ມື້ນີ້ເນາະ ມັນແບບອາກາດມັນແບບບໍ່ແດດ ແລ້ວກໍບໍ່ຝົນເນາະພີ່ນ້ອງເນາະ. ພໍດີຄຶ້ມໆ ພໍດີລົມລອຍໆເນາະ ກໍຄືບ້ານເຮົາເນາະ ກໍກ່ຽວເຂົ້າ. ອອໂຕ້ກໍເປັນອັນນັ້ນພີ່ນ້ອງ ມາກວດເບິ່ງກໍເປັນໄອມີເສມຫະ ມັນລົງປອດນະພີ່ນ້ອງເນາະ ໄອເສມປອດ. ໄກ່ກໍຄືກັນພີ່ນ້ອງ ໄກ່ກໍເປັນແບບດຽວກັນເນາະ. ໂອ້ ມີພາສາລາວນຳເດີພີ່ນ້ອງ ຄລີນິກເພິ່ນມີພາສາລາວນຳ. ນີ້ ວິໄຊຄລີນິກ ສ່ວນທາງລຸ່ມເປັນວິໄຊຄລີນິກພາສາລາວນະພີ່ນ້ອງ. ໂອ້ ຕານີ້ກໍຊິເປັນແບບ ເພິ່ນໃຫ້ຄົນລາວເຂົ້າມານຳ ມາຮັກສານຳເນາະພີ່ນ້ອງເນາະ ມັນກໍເລີຍຂຽນພາສາລາວໄວ້ນຳ. ນີ້ ຄົນມານຳແມ່ຕຽງກັບແມ່ເຖົ້າເນາະ. ຂັບລົດຫຼິ້ນ. ເລນຊ້າຍເຂົ້າຂາໝູ ເຂົ້າມັນໄກ່ ເຂົ້າຂາໝູ. ກິນຫຍັງເອີຍ? ໄປຊື້ແລ້ວ ເອີ ຊື້ເປັນກ່ອງ ໃສ່ກ່ອງເອົາ. ເອົາຂາໝູແມ່ນບໍ່? ເຂົ້າຂາໝູເປັນກ່ອງ ເຂົ້າມັນໝູກໍໄດ້. ແມ່ ແລ້ວເຂົ້າຂາໝູບໍ່ແມ່? ເອົາຫຍັງກໍໄດ້. ເຂົ້າຜັດ ກູບໍ່ຢາກກິນໄກ່ ກູປວດ. ເອີ ເອົາເນາະ ມັນຈະບໍ່ຍາກ. ກິນເພື່ອຢູ່ ຢູ່ເພື່ອກິນ. ເອີ ບໍ່ແມ່ນອັນ ບໍ່ແມ່ນຢູ່ເພື່ອກິນເນາະ. ເອີ ເຮີ້ຍ ບໍ່ແມ່ນຢູ່ເພື່ອກິນ ກິນເພື່ອຢູ່. ເອົາກ໋ວຍຕຽວເມືອໃສ່ຖົງໃຫ້ແດ່ ເມືອກິນຢູ່ບ້ານ. ຖົງໜຶ່ງ. ເອົານ້ຳຕົກເດີ ເອົານ້ຳຕົກເນື້ອ. 3 ວັນ ເພິ່ນໃຫ້ 3 ວັນ. ແນວມັນ ແນວມັນ ກົດລະບຽບເພິ່ນແນວນັ້ນ ແນວມັນ 3 ວັນ. ຄົນມັດຈຳບໍ່? ເອົາໂຕ້ເຂົ້າມາເຊເວັ່ນປະເທດໄທ. ກິນຫຍັງລູກ? ເອົາຫຍັງ? ເອົາຫຍັງ? ນົມບໍ່? ເອົາ. ນົມບໍ່? ເອົາ. ເອົາບໍ່? ເອົາເດ້. ນົມໂຕໃດ? ເຊເວັ່ນມາໄດ້ ໄປຫຍັງມາ? ໄປຊິໄດ້ ກໍຄັນບໍ່ໄດ້ເຂົ້າເຊເວັ່ນ ມັນຊິແລ້ວອີກນັ້ນ. ກາບສະບາຍດີ ສະຫວັດດີເດີພີ່ນ້ອງເດີ. ກັບມາຮອດບ້ານຮອດຊານແລ້ວພີ່ນ້ອງເນາະ ຢູ່ເຮືອນຝັ່ງລາວບ້ານເຮົາແຫຼະເນາະ. ກໍຄືໄປຫາໝໍຢູ່ຝັ່ງໄທເນາະ ກະສຳລັບໄກ່ເນາະ ໂອເຄເລີຍເນາະ ແບບໂອເຄກໍໝາຍເຖິງວ່າຖືກໃຈນະພີ່ນ້ອງເນາະ ຖືກໃຈ ຄືເພິ່ນໄດ້ກວດສຸຂະພາບ ແລ້ວກະເຂົ້າເຖິງແບບຫຼາຍໆຢ່າງເນາະ. ກະທີ່ເວົ້າແບບນີ້ກະບໍ່ໄດ້ໝາຍຄວາມວ່າໝໍຢູ່ຝັ່ງລາວບໍ່ເກັ່ງເດີພີ່ນ້ອງເດີ ກະໝາຍເຖິງວ່າໄດ້ຊື່ນຊົມເນາະ ໝໍຝັ່ງໄທນະ ແລ້ວກະຢູ່ຝັ່ງລາວກະເກັ່ງຄືກັນເນາະ ແຕ່ໄກ່ກະຢາກໄປເບິ່ງຫຼາຍໆໝ່ອງ ກະຫຼາຍໝ່ອງກະຄືທີ່ເວົ້າມາກະຄືຖືກໃຈເນາະ ເວົ້າງ່າຍຊະ ໄປຫຼາຍໆໝ່ອງກະຖືກໃຈເນາະພີ່ນ້ອງ. ແຕ່ໝ່ອງທີ່ໄກ່ໄປລ່າສຸດນີ້ຢູ່ຝັ່ງໄທເນາະພີ່ນ້ອງເນາະ ຝັ່ງໄທກໍຄືຢູ່ເຂມມະລາດເນາະ ຈັງຫວັດອຳນາດຈະເລີນເນາະພີ່ນ້ອງ. ໄກ່ກໍລວມເຖິງຕົວເອງເນາະ ໄປກວດຕົວເອງນຳພີ່ນ້ອງເນາະ ຕົວເອງກໍກວດ ແລ້ວກໍຄືເປັນຫວັດເນາະພີ່ນ້ອງເນາະ ເປັນຫວັດແບບຫວັດລົງປອດເນາະພີ່ນ້ອງ ເປັນສະເລດລົງປອດເນາະ ອັນດຽວກັນ ໄກ່ກັບອອໂຕ້ອັນດຽວກັນພີ່ນ້ອງ ເປັນຫວັດສະເລດລົງປອດ ກໍຄືລາມລົງປອດເນາະພີ່ນ້ອງ ຫວັດນະ. ກະໝໍກະໄດ້ຈັດຢາມາໃຫ້ໄກ່ນຳ ແລ້ວກະໃຫ້ອອໂຕ້ນຳເນາະ. ສ່ວນອອໂຕ້ຊິມີຢາອີ່ຫຍັງເກາະ ເຂົາເຈົ້າເອີ້ນພົ່ນ ເປັນພົ່ນໃຫ້ພີ່ນ້ອງ ເປັນຄວັນອອກມາເດ້ພີ່ນ້ອງ ເຂົາເອີ້ນອີ່ຫຍັງເກາະ ອົບຄວັນບໍ ຫຼືຫຍັງ ບໍ່ຮູ້ ໄກ່ບໍ່ເຂົ້າໃຈເນາະ ທີ່ມີຄວັນ ແລ້ວກະເຂົ້າໄປໃນປາກໃນດັງຫັ້ນເດ້ພີ່ນ້ອງ. ໄກ່ກະອະທິບາຍບໍ່ຖືກເນາະ ຖ້າຜິດພາດປະການໃດກະກາບຂໍໂທດໄວ້ໝ່ອງນີ້ເດີພີ່ນ້ອງເດີ. ໄປມື້ວານນີ້ກະ ສ່ວນໄກ່ອັດຄລິບຕອນນີ້ເນາະ ວັນຈັນເດີພີ່ນ້ອງເດີ ກະຕໍ່ຈາກມື້ວານເນາະ ມື້ວານເປັນວັນອາທິດເນາະພີ່ນ້ອງເນາະ. ກັບມາວານນີ້ໄກ່ກະເບິດແຮງເນາະ ໄກ່ກະເມື່ອຍກະເພຍເນາະພີ່ນ້ອງ ໄກ່ກະເລີຍບໍ່ໄດ້ຕໍ່ ບໍ່ໄດ້ຕັດຄລິບເລີຍພີ່ນ້ອງ. ສ່ວນມື້ນີ້ກະເປັນວັນຈັນເນາະພີ່ນ້ອງເນາະ. ສ່ວນໄປມາບໍພີ່ນ້ອງ ໄປມາກະ ຖ້າເປັນວັນທຳມະດາກະຊິ ຄ່າໃຊ້ຈ່າຍກະຊິບໍ່ແພງເນາະ ແຕ່ຖ້າວັນເສົາອາທິດເນາະ ເປັນວັນຢຸດຂອງຂ້າລາຊະການເພິ່ນເນາະ ເຮົາລ່ວງເວລາ ເຮົາເລີຍເວລາເນາະ ເຮົາກະຈຳເປັນເນາະພີ່ນ້ອງເນາະ ກະຊິເສຍແພງ ກະວ່າບໍ່ແພງ ແຕ່ສຳລັບໄກ່ເນາະ ຄຸ້ມເນາະພີ່ນ້ອງເນາະ ໄກ່ໄດ້ໄປແລ້ວກະໄກ່ສະບາຍໃຈເນາະ ຄຸ້ມ ສຳລັບໄກ່ຄຸ້ມເນາະ. ຖ້າເປັນວັນທຳມະດານີ້ບໍ່ແພງພີ່ນ້ອງ ຖືກກວ່າກ໋ວຍຕຽວອີກ ເວົ້າງ່າຍຊະ ຄ່າດ່ານຄ່າເຮືອນີ້ຖືກກວ່າກ໋ວຍຕຽວ ເວົ້າງ່າຍຊະເນາະ. ແຕ່ຖ້າໄປວັນເສົາອາທິດນີ້ກະຊິແພງຢູ່ເນາະ ກະຊິແພງກວ່າວັນທຳມະດາ ກະຊິແພງກວ່າກ໋ວຍຕຽວ ເວົ້າງ່າຍຊະ ຊິແພງກວ່າເຝີຫັ້ນແຫຼະ. ຖ້າຜູ້ໃດຢາກໄປເນາະ ໄປຫາໝໍ ກະແນະນຳເລີຍເນາະ ຄລີນິກຢູ່ຝັ່ງໄທ ເພິ່ນມີຫຼາຍຄລີນິກເນາະ ຖ້າຄລີນິກໜຶ່ງບໍ່ເປີດ ໄປອີກຄລີນິກໜຶ່ງເນາະ ເພາະວ່າມັນຫຼາຍເນາະ. ແຖວບ້ານເຮົານີ້ກະມີເນາະ ແຕ່ຖ້າຢາກໄປຫຼາຍກວ່າບ້ານເຮົາເນາະ ອັນນີ້ຕ້ອງແນະນຳໄປໄທພີ່ນ້ອງ ຫຼາຍ. ບໍ່ແມ່ນວ່າຢູ່ລາວບໍ່ດີເດີພີ່ນ້ອງເດີ ຢູ່ລາວນີ້ກະດີເນາະ ເພາະວ່າທີ່ຜ່ານມາກະໄກ່ກະຮັກສາຢູ່ລາວເບິດແຫຼະເນາະ ແຕ່ຢາກໄປລອງຫຼາຍໆໝ່ອງຫຼາຍໆບ່ອນເນາະ ຢາກຮູ້ຢາກເຫັນ ເວົ້າງ່າຍຊະ ຢາກມີປະສົບການ ເວົ້າງ່າຍຊະພີ່ນ້ອງ. ໄກ່ກະພາແມ່ຕຽງ ແລ້ວກະແມ່ເຖົ້າໄປນຳວານນີ້ ກວດເບິດເລີຍພີ່ນ້ອງເອີຍ ແມ່ເຖົ້າກະກວດ ແມ່ຕຽງກະກວດ. ແມ່ເຖົ້ານີ້ເບິດເທົ່າໃດວະ ປະມານ 1000 ປາຍເນາະ ສ່ວນແມ່ຕຽງເບິດປະມານ 1000 ນີ້ແຫຼະ ແມ່ຕຽງ ລວມຄ່າໄປຄ່າມາ. ສ່ວນໄກ່ແລ້ວກະຕາມເລື່ອງເນາະ ກະເບິດປະມານ 6000 ບາດເນາະ ລວມທັງໄປທັງຫຍັງເລີຍເນາະ ລວມເບິດທຸກຢ່າງເລີຍເນາະ ຄືເງິນໄປ ໄປ 6,000 ບາດ. ບໍ່ແມ່ນແນວລວມ ຄ່າຢົມ ຄ່າຢາ ຄ່າໝໍ ບໍ່ໄດ້ແພງດອກພີ່ນ້ອງເອີຍ ມັນແພງນຳຄ່າກິນເນາະ ແລ້ວກະຄ່ານັ້ນຄ່ານີ້ ຄ່າຊື້ນັ້ນຊື້ນີ້ເນາະ ເຄື່ອງໃຊ້ຫັ້ນແຫຼະພີ່ນ້ອງ ມັນແພງໂຕນັ້ນເນາະ. ຄ່າໝໍນະບໍ່ໄດ້ແພງດອກ ຂອງໄກ່ນະ 500 ໄກ່ ຄ່າຢາໄກ່ນະ ສ່ວນຂອງອໍໂຕ້ນະ ພັນປາຍເນາະ ຂອງອໍໂຕ້ນະ. ເທົ່ານັ້ນແຫຼະພີ່ນ້ອງ ທີ່ເຫຼືອກະ 6,000 ປາຍທັງໝົດ ຄ່າໃຊ້ຈ່າຍໄກ່ເນາະ ໄກ່ ດາວເຮືອງ ອໍໂຕ້ ສາມຄົນເນາະພີ່ນ້ອງ. ນັ້ນແຫຼະພີ່ນ້ອງ ກະຖ້າຜູ້ໃດມີວິທີ ຫຼືວ່າແນະນຳໃຫ້ເດີພີ່ນ້ອງເດີ ຫຼືວ່າມີວິທີແບບທີ່ແບບເຮັດໃຫ້ເຊົາໄວ ຫຼືວ່າຫາຍຂາດເນາະ ກະຄືໄກ່ກັບອໍໂຕ້ນະ ອໍໂຕ້ກະເປັນຫວັດລົງປອດຄືກັນພີ່ນ້ອງ ສະເຫຼດລົງປອດພີ່ນ້ອງ ສະເຫຼດ ກະຄືຂີ້ກະເທີນະບ້ານເຮົາ ຂໍໂທດເດີພີ່ນ້ອງເດີ ຂໍໂທດສຳລັບທ່ານຜູ້ຊົມທີ່ກຳລັງຮັບປະທານອາຫານຢູ່ເນາະ ຂໍໂທດຫຼາຍໆເນາະ. ມັນແບບ ມັນເປັນເຮື້ອລັງເລີຍພີ່ນ້ອງ ແບບມັນບໍ່ເຊົາ ມັນຕິດເຊື້ອ ເວົ້າງ່າຍຊະ ໃນປອດເນາະ. ທ່ານໝໍເພິ່ນກະບອກຫຼາຍຢ່າງຢູ່ນຳວານນີ້ ແຕ່ໄກ່ກະຈຳບໍ່ໄດ້ ມີແຕ່ໄກ່ກະ ຖ້າອັນໃດທີ່ບໍ່ເຂົ້າໃຈກະຊິລາຍໄປຫາເພິ່ນເນາະ ເພາະວ່າເພິ່ນໃຫ້ຕິດຕໍ່ໄດ້ຕະຫຼອດ 24 ຊົ່ວໂມງເນາະ ປຶກສາໄດ້ຕະຫຼອດ 24 ຊົ່ວໂມງ. ໄກ່ກະໄດ້ລາຍ ໄດ້ເບີໂທເພິ່ນມາແລ້ວເນາະ. ຈັ່ງໃດກໍຂອບໃຈຂອບຄຸນເດີ ສຳລັບທ່ານຜູ້ເບິ່ງທ່ານຜູ້ຊົມເນາະ ບໍ່ວ່າຢູ່ໃກ້ຢູ່ໄກກໍຕາມເນາະ. ຄລິບນີ້ໄກ່ກໍຊິຂໍລາໄວ້ສ່ຳນີ້ເດີພີ່ນ້ອງເດີ. ຖ້າມີອາການດີກວ່ານີ້ ຫຼືວ່າແນວໃດກໍຊິມາອັບເດດໃຫ້ຟັງອີກເດີພີ່ນ້ອງເດີ. ຂອບຄຸນຫຼາຍໆຄັບ ຂອບໃຈຫຼາຍໆເດີ.